ແລ້ວໃນການປະຕິບັດຜ່ານມາ ທ່ານໄດ້ມີການພົບເຫັນຂໍ້ສະດວກ ຫຼືວ່າສິ່ງທ້າທາຍ ຂໍ້ຫຍຸ້ງຍາກຄືແນວໃດບໍ່ ໃນການຈັດຕັ້ງປະຕິບັດຕົວຈິງ? ເຈົ້າ. ສິ່ງທ້າທາຍນີ້ກໍແມ່ນວ່າເລື່ອງການນຳໃຊ້ເນາະ ກໍແມ່ນວ່າຄວາມເອົາໃຈໃສ່ຫັ້ນແຫຼະ ແລ້ວກໍການສຶກສາ ແລ້ວກໍຮຽນຮູ້ກັບລະບົບທັນສະໄໝນີ້ ແນ່ນອນວ່າຄວາມທັນສະໄໝກໍຈະມາກັບຄວາມສ່ຽງ. ເຈົ້າ. ດັ່ງນັ້ນເຮົາຕ້ອງໄດ້ສຶກສາເລື່ອງຄວາມສ່ຽງ ບໍ່ວ່າຈະເປັນການຕັ້ງລະຫັດກໍດີ ຕັ້ງລະຫັດງ່າຍດາຍເກີນໄປ ຫຼືວ່າໃຊ້ເລກເບີໂທລະສັບ ວັນເດືອນປີເກີດ ຊຶ່ງວ່າເຮັດໃຫ້ຄົນອື່ນສາມາດເດົາໄດ້ງ່າຍ. ອັນນີ້ກໍເປັນສິ່ງສຳຄັນ ແລ້ວກໍການຕິດຕາມທຸລະກຳ ການຕັ້ງການແຈ້ງເຕືອນ ອັນນີ້ເນາະ ເຈົ້າ ຕ່າງໆນີ້ ຖືວ່າເປັນສິ່ງທີ່ເຮົາຕ້ອງໄດ້ສຶກສາຮຽນຮູ້ ແລ້ວກໍພະຍາຍາມໃຊ້ໃຫ້ຖືກຕ້ອງ. ເຈົ້າ. ເຈົ້າ ກໍຖືວ່າຕ້ອງໄດ້ເປັນເຈົ້າການ ເຈົ້າ ໃນການຕິດຕາມທຸລະກຳຕົນເອງ. ບໍ່ແມ່ນໂອນໄປປຶບ ນັ່ງຢູ່ ອໍ ຮຽບຮ້ອຍລະ ສຳເລັດລະ ບໍ່ໄດ້. ເຮົາຕ້ອງໄດ້ມີການຕິດຕາມ. ບາງເທື່ອນັ່ງຢູ່ຊື່ໆ ມີຂໍ້ຄວາມຈາກທະນາຄານທີ່ຕົນເອງເປີດບັນຊີຢູ່ ເຕືອນເຂົ້າມາ ເອົ້າ ແມ່ນຫຍັງ? ເຈົ້າ ເຮົາໄປດຳເນີນທຸລະກຳຕອນໃດ? ອັນນີ້ກໍຄືຕ້ອງສະດຸ້ງໄວ ແມ່ນບໍ່ທ່ານ? ແມ່ນລະ ເປັນເຈົ້າການໃຫ້ຕົວເອງ ສຶກສາຂໍ້ມູນເນາະ ເຈົ້າ. ແລະນອກຈາກນີ້ ຜົນຕອບຮັບເດ້ ເປັນແນວໃດ? ເຈົ້າ ປະຊາຊົນເຮົາໃຫ້ຜົນຕອບຮັບຄືແນວໃດແດ່? ເຈົ້າ ກໍໂຕນີ້ກໍຖືວ່າຖ້າທຽບເບິ່ງໄລຍະ 2-3 ປີຜ່ານມາ ກໍແມ່ນວ່າມີການກ້າວກະໂດດເນາະ ບັນດາຕົວເລກອີ່ຫຍັງຕ່າງໆ ເຈົ້າ ສະເລ່ຍກໍຢູ່ປະມານ 20-30% ໂດຍສະເພາະໃນຊ່ວງໄລຍະການແຜ່ລະບາດພະຍາດໂຄວິດ-19 ຫັ້ນ ຕອນນັ້ນເປັນການຫັນປ່ຽນທີ່ເປັນທັງວິກິດ ແລະ ໂອກາດ ເຈົ້າ ທີ່ວ່າຄົນເລີ່ມມາໃຊ້ໂຕນີ້ຫຼາຍ ແລະ ເຫັນວ່າມັນສະດວກເລີຍ. ເຈົ້າ ຕອນນັ້ນຫັ້ນ ຕັ້ງແຕ່ຊ່ວງນັ້ນມາກໍຖືວ່າອັດຕາການຂະຫຍາຍໂຕການໃຊ້ຖືວ່າສູງຫຼາຍ. ເຈົ້າ ສູງ ຖືວ່າຕອບຮັບດີ. ເຈົ້າ. ຖືວ່າປະຊາຊົນເລີ່ມໃຫ້ຄວາມເຊື່ອໝັ້ນ ແລະ ກໍໄວ້ເນື້ອເຊື່ອໃຈ ເຈົ້າ ຫັນເປີດໃຈເຂົ້າມາໃຊ້ລະບົບຊຳລະດິຈິຕອນ ຫຼືວ່າ e-payment ຫຼາຍຂຶ້ນ ຍ້ອນພະຍາດໂຄວິດໃນຊ່ວງນັ້ນ. ກໍຖືວ່າເປັນທັງວິກິດ ແລະ ໂອກາດ ຄືຈັ່ງທາງທ່ານໄດ້ເວົ້າ. ເຈົ້າ ກໍຖືວ່າເປັນປາກົດການ ເປັນໃບໜ້າອັນໃໝ່ໃຫ້ແກ່ທາງທະນາຄານຂອງພວກເຮົາ. ເຈົ້າ ແລະ ນອກຈາກນີ້ ໃນໄລຍະຜ່ານມາເຫັນວ່າມີບາງປາກົດການຫຍໍ້ທໍ້ ບາງກຸ່ມຄົນ ເພິ່ນໄດ້ມີການນຳໃຊ້ແລ້ວເກີດບັນຫາ ຫຼືວ່າເກີດມີການຖືກຕົວະຍົວະຫຼອກລວງຕ່າງໆ. ອັນນີ້ນີ້ເຮັດໃຫ້ປະຊາຊົນມີຄວາມຢ້ານກົວ. ທ່ານຈະມີວິທີແນະນຳຈັ່ງໃດໃຫ້ແກ່ຜູ້ຊົມໃຊ້ຂອງພວກເຮົາແດ່ເຈົ້າ? ເຈົ້າ ອັນນີ້ຖ້າເບິ່ງອັນໜຶ່ງກໍແມ່ນສິ່ງທີ່ເກີດ ຖ້າພະຍາຍາມລົງເບິ່ງເລິກໆແທ້ເນາະ ລະບົບຫັ້ນບໍ່ໄດ້ຖືກແຮັກ ແຕ່ວ່າເປັນຄວາມ ບາງທີເຮົາກໍຊະລ່າໃຈນະ ເຮົາຫຼົງໄປໂອນ ຫຼືໄປເຊື່ອອັນໃດອັນໜຶ່ງ ມີການຊື້ເຄື່ອງຊື້ຂອງ ຫຼືມີການແຊັດມາ ແອບອ້າງແຊັດມາ ເຈົ້າ ໂອນເງິນ ກໍຄືວ່າເຮົາບໍ່ໄດ້ເອົາໃຈໃສ່ໃນເວລາເຮົາສະແກນເນາະ ໝາຍວ່າເປັນບັນຊີຕົ້ນທາງທີ່ເຮົາຕ້ອງການໂອນໃຫ້ບໍ່ ທຸກຄັ້ງຕ້ອງເອົາໃຈໃສ່ເບິ່ງໂຕນັ້ນ ແລ້ວກໍທຸກຄັ້ງເນາະ ຕ້ອງລະວັງທີ່ສຸດກໍຄືຢ່າເອົາລະຫັດ OTP ເຂົາຮ້ອງ One Time Password ໃຫ້ຄົນອື່ນ. ເຈົ້າ ມັນຈະມີວ່າມາຂໍຕົວເລກຕົວຜ່າ ບາງທີແຊັດມາຫາເຮົາ ດຽວຊິສົ່ງອັນນ່າ ເຈົ້າ ອັນເທັກໄປເດີ ບອກລະຫັດສີ່ຕົວໃຫ້ຂ້ອຍແດ່ ຫຍັງນະ ເຈົ້າ ເປັນການເຮົາໃຫ້ຂໍ້ມູນເຂົາ ຫຼືແມ້ກະທັ່ງເຮົາໄປເຂົ້າຂໍ້ມູນບໍ່ ຖືກລາງວົງລາງວັນຫຍັງຕ່າງໆເນາະ ແລ້ວຕ້ອງໄປກອກຂໍ້ມູນ ເຂົ້າລິ້ງໄປອະນຸຍາດ ເຈົ້າ ເຂົາເຈົ້າ ແລ້ວໄປຫຼົງໃຫ້ພາສເວີດເຂົາ. ອັນນັ້ນກໍເປັນອັນໜຶ່ງເນາະ ທີ່ວ່າປາກົດການທີ່ວ່າເຮົາຫຼົງໄປໃຫ້ຂໍ້ມູນ ແລ້ວເຂົາເຈົ້າເຂົ້າສູ່ແອັບພລິເຄຊັນເຮົາງ່າຍເນາະ. ສະນັ້ນເວລາເກີດບັນຫາແລ້ວນະ ອັນໜຶ່ງທີ່ວ່າຢາກໃຫ້ຜູ້ຊົມໃຊ້ເອົາໃຈໃສ່ກໍແມ່ນຕ້ອງຮີບຮ້ອນປະສານກັບຜູ້ໃຫ້ບໍລິການໂດຍໄວ ແລ້ວກໍແຈ້ງເຈົ້າໜ້າທີ່ໂດຍໄວ. ແຕ່ເຮົາຕ້ອງຕະໜັກໃຫ້ທັນ. ສ່ວນຫຼາຍຈະເກີດ ໝາຍຄວາມວ່າເກີດຕອນເຊົ້າ ແລ້ວຕອນແລງໄປແຈ້ງນະ ສ່ວນຫຼາຍບໍ່ທັນ. ຊ້າເກີນໄປ. ຊ້າເກີນໄປ. ຖ້າເຮົາໄວເທົ່າໃດຍິ່ງດີເນາະ. ເຈົ້າ ສະນັ້ນເຮົາຕ້ອງແຈ້ງທະນາຄານ ແລ້ວໃຫ້ຂໍ້ມູນທີ່ຊັດເຈນແກ່ທະນາຄານ ແລະ ເຈົ້າໜ້າທີ່. ຕົວຢ່າງ ກ່ອນເຮົາໄປເຮັດ ມັນເກີດຫຍັງຂຶ້ນ? ມີການຫຼອກລວງກັນແບບໃດ? ເຈົ້າ ມີການທັກແຊັດ ມີການໃຫ້ລິ້ງອີ່ຫຍັງມາ ເພາະຂໍ້ມູນໂຕນັ້ນເນາະ ຈະເປັນປະໂຫຍດໃຫ້ແກ່ຜູ້ຊົມໃຊ້ຄົນອື່ນນຳໄປ ອັນນ່າ ປ້ອງກັນຕົນເອງ ແລ້ວກໍຜູ້ໃຫ້ບໍລິການຈະໄດ້ເກັບກຳຂໍ້ມູນວ່າປາກົດການທີ່ເກີດຂຶ້ນມັນເກີດມາຈາກຫຍັງ. ແຕ່ເຂົາເຈົ້າຈະບໍ່ບອກດອກວ່າແມ່ນຜູ້ໃດຫຍັງນະ. ເຈົ້າ ແຕ່ເຮົາຈະເກັບກຳຂໍ້ມູນ ເຈົ້າ ແລ້ວກໍໄປໃຫ້ເຈົ້າໜ້າທີ່ ໃຫ້ແກ່ຜູ້ໃຫ້ບໍລິການ ລວມທັງທະນາຄານແຫ່ງ ສປປ ລາວ ນີ້ ໄປປັບປຸງອັນໃດອັນໜຶ່ງບໍ່ ທີ່ວ່າມັນຕອບ ໂຈດ ຕອບ ເຈົ້າ ບັນຫາທີ່ມັນເກີດຂຶ້ນ ອັນນັ້ນ ເຈົ້າ ອັນນັ້ນສຳຄັນຫຼາຍເຈົ້າ. ເຈົ້າ. ຢາກໃຫ້ຄວາມຮ່ວມມືເປັນໃຫ້ຂໍ້ມູນລະຫວ່າງກັນເຈົ້າ. ເຈົ້າ ເພາະວ່າເພື່ອອັດຊ່ອງໂຫວ່ດັ່ງກ່າວ ເຈົ້າ ເນາະ ບໍ່ໃຫ້ມີຊ່ອງໂຫວ່ຕ່າງໆໃນການດຳເນີນທຸລະກຳ. ເວົ້າງ່າຍໆ ຖ້າພວກເຮົານີ້ ແນ່ນອນ ໃນກໍລະນີເກີດບັນຫາທຸກຢ່າງຂຶ້ນ ທາງພາກສ່ວນຜູ້ຄຸ້ມຄອງກໍດີ ຫຼື ຜູ້ໃຫ້ບໍລິການ ແມ່ນມີຄວາມຈິງໃຈ ແລະ ສະດຸ້ງໄວໃນການໃຫ້ຄວາມຊ່ວຍເຫຼືອແກ່ທ່ານ, ແຕ່ພວກທ່ານກໍເຊັ່ນດຽວກັນ ກໍຕ້ອງມີຄວາມຈິງໃຈໃນການໃຫ້ຂໍ້ມູນແກ່ພວກເຮົາ ຈຶ່ງຈະເຮັດໃຫ້ການຊ່ວຍເຫຼືອໃນຄັ້ງນັ້ນປະສົບຜົນສຳເລັດໄດ້ຢ່າງທ່ວງທັນເວລາ ແລະ ເຮັດໃຫ້ປາກົດການຫຍໍ້ທໍ້ດັ່ງກ່າວນັ້ນຫຼຸດໜ້ອຍຖອຍລົງໃນແຕ່ລະມື້ນັ້ນເອງ. ເຈົ້າ ອັນນີ້ກໍຖືວ່າເປັນຂໍ້ມູນດີໆ ທີ່ວ່າທາງທ່ານມະໂນລິດເພິ່ນໄດ້ມີການແລກປ່ຽນ ແລະ ກໍຍົກໃຫ້ເຫັນວ່າມີປາກົດການໃດແດ່ທີ່ວ່າເຮົາຄວນສະດຸ້ງໄວ ແລະ ຄວນຈັດຕັ້ງປະຕິບັດທັນທີໂລດ ໃນກໍລະນີທີ່ເກີດເຫດການ ເຈົ້າ ບໍ່ຄາດຝັນເກີດຂຶ້ນ. ແຕ່ສຳຄັນຄືເປັນເຈົ້າການໃຫ້ຕົວເອງ, ຮັກສາຂໍ້ມູນຕົວເອງໃຫ້ດີທີ່ສຸດ ແລະ ຢ່າຫຼົງເຊື່ອໃນລາງວັນລາບລອຍຕ່າງໆ ເຈົ້າ. ແລ້ວມາຮອດຕອນນີ້ ທາງກົມຄຸ້ມຄອງລະບົບຊຳລະຂອງພວກເຮົາ ມີທິດທາງ ແລະ ແຜນການໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້ານີ້ຄືແນວໃດ? ຈະມີການພັດທະນາເລື່ອງລະບົບເຕັກໂນໂລຊີ ຫຼືວ່າປັບປຸງນິຕິກຳກໍດີ ໃນການຄຸ້ມຄອງໃຫ້ຮັດກຸມເພີ່ມຂຶ້ນ ແລະກະໃຫ້ຕອບສະໜອງ ຫຼືວ່າຕອບໂຈດຍິ່ງຂຶ້ນ ເຈົ້າ ຫຼືຈະປັບໃຫ້ມີການຂ້າມແດນໄປຈົນເຖິງຂ້າມໄປຮອດສາກົນ? ເຈົ້າ ເຈົ້າ ອັນນີ້ຄືຢາກໃຫ້ທ່ານເວົ້າໃຫ້ທາງທ່ານຜູ້ຊົມໄດ້ຮັບຟັງກັນ. ເຈົ້າ ແນ່ນອນການພັດທະນາລະບົບຊຳລະມັນ ໃນອະນາຄົດກໍຊິບໍ່ໄດ້ຢຸດແຕ່ເທົ່ານີ້ເນາະ, ມັນກໍຊິມີ ເຈົ້າ ໂປຣດັກໃໝ່ໆຂຶ້ນມາ. ດັ່ງນັ້ນ ໃນແງ່ຜູ້ຄຸ້ມຄອງເອງກໍເປັນສິ່ງທ້າທາຍທີ່ຕ້ອງໄດ້ຮຽນຮູ້ ເຈົ້າ ແລະກໍປັບປຸງໃນວຽກງານການຄຸ້ມຄອງ ໂດຍສະເພາະການຄຸ້ມຄອງໃນຜະລິດຕະພັນທີ່ເກີດຂຶ້ນມາໃໝ່ໃນອະນາຄົດ ທີ່ວ່າອາດຈະເກີດຂຶ້ນມາເນາະ ຫຼາຍໆອັນ. ແລ້ວກະນອກຈາກນັ້ນກະແມ່ນການພັດທະນາພາຍໃນເອງ ໂດຍສະເພາະການຕອບສະໜອງເລື່ອງນະໂຍບາຍຂອງເສດຖະກິດດິຈິຕອນກໍດີ ຫຼືວ່າການບໍລິຫານຈັດການດິຈິຕອນກໍດີ ເຊິ່ງວ່າມັນຈະມາຕອບສະໜອງ ລວມທັງການພັດທະນາເລື່ອງຂ້າມແດນ. ເຮົາກໍສືບຕໍ່ໃນການເຈລະຈາກັບບັນດາປະເທດເພື່ອນມິດ ປະເທດໃກ້ຄຽງ ເພື່ອວ່າໃຫ້ມີການເຊື່ອມລະບົບຊຳລະກັນແບບທັນສະໄໝ, ແຕ່ເຮົາກໍຕ້ອງຄຳນຶງເລື່ອງສະຖຽນລະພາບເຮົານຳ ແລ້ວກະສະຖຽນລະພາບຂອງປະເທດທີ່ເຮົາຈະເຮັດເຊື່ອມລະບົບຊຳລະຫັ້ນ ສາມາດຕອບສະໜອງໄດ້ ໝາຍຄວາມວ່າເປັນການຕອບສະໜອງໄດ້ທັງສອງຝ່າຍ ບໍ່ມີໃຜໄດ້ປຽບເສຍປຽບ ເຈົ້າ ໂຕນີ້. ແລ້ວກະສິ່ງຕໍ່ມາກໍແມ່ນວ່າ ການໃຫ້ຄວາມຮູ້ຜູ້ໃຫ້ບໍລິການ ລວມທັງຜູ້ຄຸ້ມຄອງ ກໍຕ້ອງໃຫ້ຄວາມຮູ້ຜູ້ຊົມໃຊ້ ເຂົ້າໃຈຄວາມສ່ຽງແຕ່ລະໄລຍະ ເຂົ້າໃຈຮູບແບບການນຳໃຊ້ ເຂົ້າໃຈການປົກປ້ອງຂໍ້ມູນຕົນເອງ ເຖິງວ່າເພື່ອວ່າເຮັດໃຫ້ໃນອະນາຄົດນີ້ມັນມີຄວາມປອດໄພຍິ່ງຂຶ້ນກວ່າເກົ່າ ເຈົ້າ. ເຈົ້າ ກໍຖືວ່າໃຫ້ຮູ້ທັນກົນໂກງຂອງກຸ່ມຄົນບໍ່ດີ ເຈົ້າ ຂອງມິດສາຊີບ ໃຫ້ຮູ້ທັນເນາະ ບໍ່ແມ່ນຫຍັງ ບໍ່ແມ່ນເພື່ອເຮົາຈະໄປຮຽນແບບຫຼືຫຍັງ ແຕ່ເພື່ອປົກປ້ອງຂໍ້ມູນຕົນເອງ ປົກປ້ອງສິດຂອງຕົນເອງນັ້ນເອງ ເຈົ້າ. ກໍຖືວ່າອັນນັ້ນກໍຄືທິດທາງ ແລະ ແຜນການໃນຕໍ່ໜ້າທີ່ວ່າທາງກົມຄຸ້ມຄອງລະບົບການຊຳລະຂອງພວກເຮົາໄດ້ມີການຄາດການໄວ້ເນາະ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ເຂັ້ມແຂງຂຶ້ນ ເພື່ອຮັກສາສະຖຽນລະພາບທາງດ້ານການເງິນ ແລະ ຍັງຄົງເປັນການຊຸກຍູ້ສົ່ງເສີມໃນການນຳໃຊ້ເງິນສະກຸນທ້ອງຖິ່ນນັ້ນເອງ ເຈົ້າ. ແລະ ມາຮອດນີ້ຢາກໃຫ້ທາງທ່ານຝາກເຖິງທາງທ່ານຜູ້ຊົມທີ່ວ່າກຳລັງຕິດຕາມໃນຕອນນີ້ ພ້ອມທັງເປັນຜູ້ຊົມໃຊ້ກໍດີ ຫຼືວ່າເປັນຫົວໜ່ວຍວິສາຫະກິດ ຫຼື ນັກທ່ອງທ່ຽວທີ່ເພິ່ນເຂົ້າມາທ່ອງທ່ຽວໃນ ສປປ ລາວ ແລະ ນຳໃຊ້ລະບົບການຊຳລະຂ້າມແດນ. ເຈົ້າ ຂໍເຊີນ. ກະສິ່ງສຳຄັນທີ່ສຸດເນາະ ກະແມ່ນເລື່ອງຂ້າມແດນນີ້ ກະຄືວ່າເຮົາຕ້ອງເອົາໃຈໃສ່ການໃຊ້ QR ຄືຂ້າພະເຈົ້າເວົ້າແຕ່ເບື້ອງຕົ້ນນັ້ນແຫຼະ QR ຕ້ອງເປັນຮ້ານຄ້າເທົ່ານັ້ນທີ່ຈະສາມາດຮັບຊຳລະກັບຕ່າງປະເທດໄດ້ ອັນນັ້ນອັນໜຶ່ງ. ອັນຕໍ່ມາກະແມ່ນເລື່ອງຄວາມສ່ຽງ ຄວາມສະດວກຈະມາກັບຄວາມສ່ຽງ. ດັ່ງນັ້ນ ໃສ່ໃຈຈັກໜ້ອຍໜຶ່ງ ພວກທ່ານຈະປອດໄພຫຼາຍຂຶ້ນ. ຈົ່ງໃສ່ໃຈທຸກທຸລະກຳເນາະ ການເຮັດທຸລະກຳຕ່າງໆຈະປອດໄພ ແລ້ວກະພະຍາຍາມສຶກສາ ແລ້ວກະພະຍາຍາມຫາຄວາມຮູ້ກ່ຽວກັບເລື່ອງການຫັນເປັນທັນສະໄໝ ການຊຳລະນີ້ຫຼາຍໆອັນໃນສື່ຕ່າງໆຫັ້ນ ເຈົ້າ. ເຈົ້າ ອັນນັ້ນກໍຄືເປັນຄຳແນະນຳດີໆ ທີ່ວ່າຈາກທາງທ່ານເພິ່ນກໍໄດ້ມີການແນະນຳ ແລະກະໃຫ້ຂໍ້ມູນແກ່ພວກທ່ານ ເພື່ອໃຫ້ພວກທ່ານນັ້ນໄປເປັນບ່ອນອີງ ເປັນຂໍ້ມູນໃນການປັບໃຊ້ເຂົ້າໃນການ ດຳລົງຊີວິດເນາະ ເພາະທຸກໆກິດຈະກຳຂອງທ່ານ ທ່ານຈະໄດ້ມີການຊຳລະສະສາງຄ່າສິນຄ້າ ແລະ ຄ່າການບໍລິການ ບໍ່ວ່າຈະເປັນເລັກນ້ອຍ ຫຼື ໃຫຍ່ກໍຕາມ ໃຫ້ທ່ານຊ້າໆ ໃຈເຢັນໆ ເພາະວ່າລະບົບຂອງພວກເຮົາແມ່ນໄດ້ຮັບມາດຕະຖານ ແລະກະວ່ອງໄວຢູ່ແລ້ວເນາະ ໄດ້ມີການຄົ້ນຄວ້າພັດທະນາຢ່າງດີ. ແຕ່ໃຫ້ທ່ານ ເວລາທີ່ວ່າທ່ານນຳໃຊ້ຕົວຈິງນັ້ນ ໃຫ້ທ່ານຊ່ວຍໃຈເຢັນໆ ໃນການທີ່ວ່າເບິ່ງຂໍ້ມູນ ເບິ່ງຂໍ້ມູນຖືກແລ້ວບໍ່ ຊື່ທີ່ວ່າທ່ານຕ້ອງການຊຳລະໃຫ້ ແລະ ນອກຈາກນີ້ ຈຳນວນເງິນຕົວເລກ ເຈົ້າ ແລະ ໃນ ສຳຄັນ ແລະ ໃນກໍລະນີທີ່ວ່າເກີດເຫດການຂຶ້ນ ສະດຸ້ງໄວ ແລະ ພ້ອມດຽວກັນນີ້ ຕ້ອງສຶກສາຂໍ້ມູນຈາກແຫຼ່ງທາງການທີ່ໜ້າເຊື່ອຖືໄດ້ ບໍ່ວ່າຈະເປັນເວັບໄຊຂອງທະນາຄານແຫ່ງ ສປປ ລາວ, ເພຈເຟສບຸກຂອງທະນາຄານແຫ່ງ ສປປ ລາວ, ລາຍການວິທະຍຸເພື່ອນທະນາຄານທີ່ອອກອາກາດເປັນປະຈຳ ແລະ ລາຍການການເງິນເງິນຕາແຫ່ງຊາດ ທີ່ທ່ານຮັບຊົມໃນຕອນນີ້ກໍດີ ເພາະວ່າທາງພວກເຮົາກໍໄດ້ມີການສົມທົບກັນໃນການໂຄສະນາປະຊາສຳພັນ ໃຫ້ຂໍ້ມູນແກ່ພວກທ່ານໃນແຕ່ລະໄລຍະ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງທ່ານນັ້ນເອງ. ເຈົ້າ, ສະນັ້ນມາຮອດນີ້ ເວລາທາງລາຍການຂອງພວກເຮົາກໍໄດ້ໝົດລົງພຽງເທົ່ານີ້. ທາງຂ້າພະເຈົ້າເອງ ຕາງໜ້າທາງລາຍການກໍຕ້ອງຂໍສະແດງຄວາມຂອບໃຈມາຍັງທ່ານທີ່ວ່າໄດ້ເສຍສະຫຼະເວລາອັນມີຄ່າເຂົ້າມາຮ່ວມໂອ້ລົມສົນທະນາ ແລກປ່ຽນຄວາມຄິດ ແລະ ໃຫ້ຂໍ້ມູນດີໆແກ່ທ່ານຜູ້ຊົມທີ່ຮັບຊົມໃນມື້ນີ້. ມາຮອດນີ້ກໍຕ້ອງຂໍສະແດງຄວາມຂອບໃຈທ່ານຫຼາຍໆ. ຂໍຂອບໃຈ. ເຈົ້າ.